ໃນມື້ທີ່ເຮົາເມື່ອຍ ມັນບໍ່ແມ່ນເລື່ອງທີ່ຄົນອື່ນຈະມາຮັບຮູ້, ແຕ່ເຮົາຮູ້ຕົວເອງຢູ່ແລ້ວແຫຼະວ່າເຮົາເມື່ອຍ ແລະ ມັນກໍບໍ່ຜິດທີ່ເຮົາຈະພັກຈັກມື້ໜຶ່ງ. ຄົນເຮົາມັນຕ້ອງມີເວລາໃຫ້ຕົວເອງ, ມີເວລາໄດ້ເຕີມເຕັມຄວາມສຸກຂອງຕົວເອງ. ຖ້າເວົ້າເຖິງຄວາມສຸກແລ້ວ ແຕ່ລະຄົນມັນກະຕ່າງກັນ, ແຕ່ຄວາມສຸກນັ້ນມັນກະມີສິ່ງໜຶ່ງທີ່ຄືກັນ ຄືມັນຢູ່ບົນພື້ນຖານຂອງຄວາມສະບາຍໃຈ. ການພັກຜ່ອນກໍເປັນໜຶ່ງຢ່າງທີ່ເຮັດໃຫ້ຂ້ອຍສະບາຍໃຈ ແລະ ທຸກຄັ້ງຂອງການພັກຜ່ອນ ຂ້ອຍກໍມັກຊິອອກໄປບ່ອນໃໝ່ໆ, ສະຖານທີ່ໃໝ່ໆ ທີ່ມັກເຮັດໃຫ້ຂ້ອຍເບິ່ງເຫັນມຸມມອງໃໝ່ໆ, ຊີວິດທີ່ຫຼາກຫຼາຍ. ເຊິ່ງຂ້ອຍກະຍັງບໍ່ເຂົ້າໃຈວ່າສິ່ງນັ້ນມັນເຮັດໃຫ້ຂ້ອຍສະບາຍໃຈໄດ້ແນວໃດ. ມາຮູ້ໂຕອີກບາດໜຶ່ງ, ຂ້ອຍກະມັກການເດີນທາງໄປແລ້ວ. ມັນອາດຈະເປັນເພາະໄດ້ເຮັດສິ່ງໃໝ່ໆ, ເຫັນສິ່ງໃໝ່ໆ, ກິດຈະກຳທີ່ຫຼາກຫຼາຍ, ກະເລີຍຮູ້ສຶກວ່າກຳລັງໃຊ້ຊີວິດຄຸ້ມຂຶ້ນທຸກມື້, ເຕັມທີ່ຂຶ້ນທຸກມື້. ຫາກມື້ໜຶ່ງເວລາຜ່ານໄປ 10 ປີ 20 ປີ ແລ້ວຂ້ອຍຍັງມີໂອກາດຢືນເບິ່ງຊີວິດໂຕເອງຕະຫຼອດເວລາທີ່ຜ່ານມາ, ຂ້ອຍກໍຄົງຈະບໍ່ຜິດຫວັງທີ່ໂຕເອງໄດ້ເລີ່ມຕົ້ນການເດີນທາງໃນຕອນນີ້ ແລະ ເມື່ອຮອດຕອນນັ້ນ ຂ້ອຍຄົງຈະພູມໃຈໃນໂຕເອງບໍ່ນ້ອຍໜ້າໃຜຄືກັນ. ແລະ ຂ້ອຍກໍເຊື່ອວ່າສິ່ງທີ່ຂ້ອຍເຮັດທຸກມື້ນີ້ຈະບໍ່ເປັນພາລະໃຫ້ກັບຕົວເອງໃນອະນາຄົດ. ການທີ່ບໍ່ມີພາລະ ມັນກະໝາຍຄວາມວ່າມີເວລາໃນການສ້າງຄວາມສຸກຫຼາຍຂຶ້ນ.